60 ກັນໄປໄດ້ກັນລິມມາ ຢູ່ນັ້ນໄງ 10 ຣຽວ ບາດ 10 ຣຽວເລີຍ. ອໍ ຄ່າດອງນີ້ 20 ລ້ານດົງ. ອັນນີ້ຄືເຈົ້າບ່າວເຈົ້າສາວແຫຼະ. ນີ້ຍິ້ມເປື່ອຍໆເລີຍ. ນີ້ ຍ່າຍິ້ມໃຫ້ໄດ້. ໂອ້ຍ ມາເປັນຊ່ວຍເຈ້. ເຈົ້າບ່າວໄດ້ນີ້ນະ. ອັນນີ້ຄືເຈົ້າສາວ ເພິ່ນໃສ່ຊຸດແບບຊົນເຜົ່າກະໄນເລີຍ ນີ້ ເອົາ ໄປໆ ຢຽບໄປເລີຍ. Biết tiếng Lào không? Không biết. Em cũng không biết tiếng Việt. Đó, nói được tiếng Việt đó. Em nói tiếng Việt đó thầy. ເພາະວ່າເຮົາບໍ່ຮູ້ພາສາຫວຽດນາມເນາະ ແຕ່ວ່າເຮົາ ລາວກໍບໍ່ຮູ້ພາສາລາວ. ໂອ້ ຕາຮັກ ນີ້ ມາເປັນແຖວແມ່ນບໍ່? ມາງານບໍ່? ມາງານບໍ່? Hạnh phúc. Văn Đài và Kỳ Biết xin phép được bắt đầu. ສະບາຍດີຍາມເຊົ້າໆທຸກຄົນ. ຕອນນີ້ກໍຄືຕອນເຊົ້າແຮງເດ້ ສຽງກໍຄືແບບທຸກຄົນໄດ້ຍິນແຫຼະ. ໂອ້ຍ ເຈັບຄໍທຸກຄົນເນາະ. ຄົມຕອນນີ້ຢູ່ທີ່ປະເທດຫວຽດນາມ ມາອີກປະເທດຫວຽດນາມອີກແລ້ວ. ຄືບ່ອນທີ່ຄົມຢືນບ່ອນນີ້ແຫຼະ ຈຸດບ່ອນນີ້ກໍຄືເປັນພີ່ນ້ອງຂອງຄົມຊົນເຜົ່າກະໂດນະ. ໂອ້ຍ ສຽງປ່ຽນເບິດເລີຍເນາະ ທັງຕອນເຊົ້າ ແລະກະບັນຍາກາດກໍມັນເຢັນແຮງຢູ່ປະເທດຫວຽດນາມທຸກຄົນເນາະ. ໂອ້ໂຫ ບໍ່ຄືລາວເຮົາເນາະ ລາວເຮົາກໍຊິຮ້ອນໆແດ່ ແຕ່ວ່າຢູ່ປະເທດຫວຽດນີ້ ໂອ້ໂຫ ເຢັນ ເຢັນ. ແລ້ວກະບ່ອນນີ້ຈະເປັນບ້ານ ຖ້າຕາມພາສາກະໄນກໍຊິເອີ້ນວ່າແວລສຸງ ຫຼືວ່າບ້ານສຸງນັ້ນເອງເນາະ. ຢູ່ທີ່ບ້ານສຸງ ເມືອງເຮືອງຫົວ ແຂວງກົງຈິ ປະມານນີ້ທຸກຄົນ. ເອົາ ເພາະວ່າບ່ອນພີ່ນ້ອງຂອງຄົມຊົນເຜົ່າກະໂດນີ້ກໍຄືບ່ອນບ້ານເກີດເມຍຂອງພໍ່ອາວເນາະ. ມື້ຄືນນີ້ເຮົາກໍນອນຢູ່ເຮືອນພຸ້ນ ແຕ່ວ່າໃນຄລິບນີ້ຄົມຈະພາທຸກຄົນມາເບິ່ງວິທີງານແຕ່ງເຂດຫວຽດນາມທຸກຄົນເນາະ ຫຼືວ່າຊົນນະບົດຫວຽດນາມນັ້ນເອງທຸກຄົນເນາະ. ບາງທີການແຕ່ງງານເຮົາກໍເຄີຍເຫັນຢູ່ ສປປ ລາວເຮົາເນາະ ເຄີຍເຫັນເຂດຊົນນະບົດທາງພຸ້ນ ແຕ່ວ່າອັນນີ້ຈະເປັນຊົນເຜົ່າກະໄນ ແຕ່ວ່າຊົນນະບົດຢູ່ທີ່ ສສ ຫວຽດນາມ ໃນການແຕ່ງງານຂອງຊົນເຜົ່າກະໄນຢູ່ຊົນນະບົດຫວຽດນາມເປັນແນວໃດ. ໂຕນີ້ຈະເປັນບ່ອນຖ່າຍຮູບ ອັນນີ້ ຖືວ່າອັນນີ້ເຂົາເຈົ້າເຊົ່າ ບໍ່ຮູ້ວ່າໝົດຫຼາຍເທົ່າໃດເຂົາເຈົ້າເຊົ່ານະທຸກຄົນເນາະ. ເພິ່ນກໍມາຕັ້ງແຕ່ເຊົ້າໆເນາະ ມາຈັດຕຽມອາຫານການກິນເລີຍເນາະ ແລ້ວກໍມີໂຕະມີຕັ່ງເພື່ອແຂກຄົນເນາະ. ໂຕນີ້ຈະເປັນອາຫານພິເສດທີ່ເຂົາເຈົ້າສັ່ງໃນງານແຕ່ງນີ້ນະ ຈະເປັນອາຫານພິເສດທີ່ແບບມັນແລ້ວແຕ່ທຽບເຂົາເລີຍເນາະ. ບ່ອນນີ້ຈະເປັນບ່ອນແຂກຄົນ ແຂກພິເສດ ພິເສດເລີຍເດ້ເນາະ. ໂອ້ໂຫ VIP ເລີຍ. ນີ້ຈະເປັນບ່ອນຖ່າຍຮູບງາມໆທຸກຄົນ. ໂອ້ ແສງສີເພິ່ນເປີດນີ້ສຸດຍອດເລີຍເນາະ. ແຕ່ເຊົ້າ ແຕ່ເຊົ້ານີ້ເພິ່ນ ໂຕນີ້ຮັບໄດ້ປະມານຫຼາຍຄົນ ຫຼາຍຮ້ອຍຄົນໄດ໋. ໂຕະ YouTube. Quay phim à? Dạ. Có gì phải chú đập đạp đạp. Dạ, dạ, dạ. Bạn đây khoảng mấy người ạ? ໂອ້ ເພິ່ນຕອບແດ່ ກິນບໍ່ຮູ້ທຸກຄົນ ເພາະວ່າຄົມບໍ່ຮູ້ປານໃດພາສາຫວຽດເນາະ. ເອົາ ໂຕະນີ້ປະມານຫ້າຄົນໄດ໋. ເອົາ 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 ໂຊສີມື ສຸດສີມືເດີ. ບໍ່ຮູ້ພາສາປານໃດ. ເຮົາ ແທ້ຈິງເຮົາຢາກສຳພາດແມ່ຄົວພຸ້ນແຫຼະເນາະ. Biết tiếng Lào không? Không biết. Em cũng không biết tiếng Việt. Đó, nói được tiếng Việt đó. Em nói tiếng Việt đó thầy. ເພາະວ່າເຮົາບໍ່ຮູ້ພາສາຫວຽດນາມເນາະ ແຕ່ວ່າເຮົາ ລາວກໍບໍ່ຮູ້ພາສາລາວ. ໂອ້ ຕາຮັກແທ້. ໂອ້ ແດດ ງາມໆເລີຍເພິ່ນເຮັດ. ໂອ້ ເນື້ອໄກ່ເພິ່ນເອົາໄປທອດເນາະ. ໂອ້ໂຫ ອະລ່ອຍມາກ ແຊບ ແຊບ ໜ້າກິນເດ້. ໂອ້ໂຫ ແຊບ. Tiếng Lào xẹp, tiếng Việt là ngon. Dạ. Đẹp đây là ngam. Tiếng Lào. ຊິໄດ້ສອນແມ່ຄົວເພິ່ນ. ເອົາ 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 ອັນນີ້ກໍຄືເຂົາເຈົ້າຈ້າງພິເສດເລີຍເດ້ເນາະ ສັ່ງພິເສດເລີຍ ທັງເຕັ້ນ ທັງຍົກເລີຍນະ. ແຕ່ວ່າບໍ່ຮູ້ວ່າໝົດຫຼາຍເທົ່າໃດທຸກຄົນເນາະ. ຕົວນີ້ດຽວຕ້ອງໄດ້ຖາມມັນນະ ພີ່ນ້ອງເພິ່ນ. ເອົາ ແລະ ອັນນີ້ກໍຄືອາຫານທີ່ວ່າເພິ່ນຈັດຕຽມໄວ້ ອັນນ່າ ທາງແຂກຄົນມາເຮືອນເນາະ ຜູ້ທີ່ບໍ່ມີບັດຊອກບັດເຊີນປະມານນັ້ນ. ແລ້ວກໍອາຫານເພິ່ນຕຽມແຕ່ເຊົ້າຄືກັນເນາະ. ເໝິດເນາະກະ ແຊລີກ ແຊລີກ ຊີ້ນໝູ ຫຼືວ່າເນື້ອໝູນັ້ນເອງທຸກຄົນ. ເພິ່ນຊິກິນຕອນແລງ. ໂອ້ ນີ້ໜັງໝູ ນາຢວນຊານາແຮຕົວເນາະ. ໄໜ ໄໜ ນາໄຮ ນາໄຮ ຢວນເມື່ອກີ້. ອໍ ຕົວນີ້ຊິເປັນຂອງພວກເຮົາ. ອາລີມອກແກ ແຍະເຕັນ ແຍະໂນລັງອັນ ໄງເຊົາ 20 ມຳ 20 ມຳ 20 ມຳ. ອໍ 20 ມຳເນາະ ອາລີມາປະແຍະ ຕັດກະລັງ ຕຣາງແຕ່ປະ ມັນດອກມອມມາແລ້ວ. ອໍ ຈຸບາຍ ຈຸບາຍຈ້ະ. ອໍ ທັງໝົດນີ້ 20 ມຳເລີຍ. ໂອ້ ທັງໝົດນີ້ 34 ລ້ານໃນການເຊົ່າ ບໍ່ວ່າທັງແມ່ຄົວ ບໍ່ວ່າທັງອາຫານການກິນ ຫຼືວ່າລວມແລ້ວທຸກຢ່າງເລີຍໃນນີ້ປະມານ 34 ລ້ານໃນມື້ດຽວ. ໂອ້ໂຫ ຈັ່ງຊີ້ກໍລວຍເລີຍຊິ ສຸດຍອດເນາະ. ເອົາ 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 ນີ້ເຮືອນທີ່ມີງານແຕ່ງໃນເຮືອນຫຼັງນີ້ເດ້ ແຕ່ວ່າເຈົ້າບ່າວເຈົ້າສາວຍັງບໍ່ທັນໄດ້ມາເດີທຸກຄົນເດີ. ພຸ້ນ ມາແຕ່ໄກພຸ້ນນະ ຕ່າງເມືອງເພິ່ນເອົາ ກໍບໍ່ລືມແຫຼະເມືອງໃດວ່າເພິ່ນເອົານີ້ນະ. ເພິ່ນເອົາຕ່າງເມືອງ ປະເພນີຊົນເຜົ່າກະໄນ ຫຼືວ່າຊົນເຜົ່າກະໂດຍ ຢາກຄ້າຍຄືກັນ ກໍຄືເຈົ້າບ່າວຕ້ອງໄປຮັບເຈົ້າສາວທາງພຸ້ນ ແລ້ວກໍມາແຕ່ງງານຢູ່ທີ່ເຮືອນເຈົ້າບ່າວເດ້. ເອົາ ອັນນີ້ກໍຄືນ້ຳເພິ່ນໃສ່. ໂອ້ ອັນນີ້ຄືອາຫານຜູ້ທີ່ບໍ່ມີບັດເຊີນ ຫຼືວ່າແຂກເຮືອນເພິ່ນເອງ. ໂອ້ ນີ້ສຸດຍອດເນາະ. ກິນຕິດແຖວເລີຍ. ເອົາ ເອົາ ນີ້ ມາພີ່ນ້ອງມາ ແຊບ ແຊບ. ພີ່ນ້ອງລາວເຮົາບໍ່ ຫຼືວ່າຄົນຫວຽດ? ມີທັງພີ່ນ້ອງລາວເຮົາມາຮ່ວມງານເດ້ເນາະ ມາຊ່ວຍ ເພາະວ່າມັນໃກ້ໆກັນທຸກຄົນເນາະ ເຮົາຂ້າມຫາມາສູ່ໄດ້ງ່າຍ ເປັນພີ່ນ້ອງຍາດຕິພີ່ນ້ອງເຮົາ ເຮົາປະຖິ້ມບໍ່ໄດ້. ອັນນີ້ຄືງານດອງຢູ່ຊົນນະບົດຫວຽດນາມ ຕັ້ງແຕ່ເຊົ້າເພິ່ນຟັກຊີ້ນຟັກເນື້ອ ແຕ່ເຊົ້າ ແຕ່ເຊົ້າທຸກຄົນ. ນີ້ ເຫັນບໍ່ທຸກຄົນ ເພິ່ນຍັງໃສ່ໂຄມຢູ່ເລີຍ. ສົງໄສວ່າພໍ່ຄົວນີ້ຕື່ນແຕ່ 1 ໂມງກາງຄືນ. ໂອ້ຍ ຄົນເຈັບຄໍເລີຍຕອນນີ້. ເອົາ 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 ລຸງເພິ່ນຢູ່ໃສ ເບິ່ງ ຜົມໄປຫາສຳພາດເຈົ້າຂອງເຂົາເນາະ. ຜົມຈະຂຶ້ນເທິງເຮືອນກ່ອນ. ເອົາ ອັນນີ້ຄືເຮົາເຫັນລະ ບ່ອນເພິ່ນແຕ່ງຢູ່ຄົວກິນ ເຮົາຈະຂຶ້ນເຮືອນເຈົ້າບ່າວ ແຕ່ວ່າເຈົ້າບ່າວເຈົ້າສາວຍັງບໍ່ທັນມານະ. ສວຍໆພຸ້ນລະ ເຈົ້າບ່າວເຈົ້າສາວເຂົ້າມາ. ຄືວ່າງານແຕ່ງຊົນນະບົດຫວຽດນາມ. ອ້າວ ນີ້ລຸງເພິ່ນເນາະ ນີ້ມາບັນຊວນແຕ່ເຊົ້າກຸ ແຕ່ແລະຕະຣຶບ. ອັນນີ້ກໍຄືພໍ່ເຈົ້າບ່າວເດ້. ຕົວມາໄງກໍແຊະເຢີນະເຕະໄງ ເຕະນະມາຮັງເກດໄດ້ກໍໄປອັນ ກໍມາຕາມເຢີ ຕາມເຢີກໍໄໝ. ໂອ້ ໄກລບໍ່ ຄືມາກີກະດັງມາເດ້ ມາຂອງມາກີກະດັງ. ເຮົາຖາມລຸງເພິ່ນວ່າ ອັນນ່າ ເຈົ້າບ່າວເຈົ້າສາວປະມານຈັກໂມງເພິ່ນມາ? ເພິ່ນຈັກໜ້ອຍນີ້ 8 ໂມງຕອນເຊົ້າ ຈັກໜ້ອຍກໍຊິມາແຫຼະ. ເອົາ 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 ກຳລັງເກອາລິມມາແຍະ ຕົງລະຫາ ໂປລກັນໄປໄດ້ອາລິມມາ ຢູ່ນະໄງ ເສຍເຕຍ ບາດຈິດເຕຍເລີຍ. ອໍ ຄ່າດອງນີ້ 20 ລ້ານດົງ 20 ລ້ານ ບາດຈິດເຕຍ ປະລາວຈະມາມາແປງແກ ມີຈີນ ມີຈີນເຕຍອະ ມາກີເລີຍ ປະມານ 19 ລ້ານກີບນະ. 19 ລ້ານກີບນະ ບໍ່ຮູ້ວ່າຈັກໝື່ນທຸກຄົນ. ຄົມກໍບໍ່ຮູ້ຄືກັນເນາະ ຖ້າເປັນເງິນໄທ ແຕ່ວ່າເງິນດົງກໍຄື 20 ລ້ານດົງ. ອັນນັ້ນທຽບນັ້ນໄດ້ອັນກິນເລີຍ. ອໍ ສະເພາະຄ່າດອງອັນລູກໃພ້ເພິ່ນໄດ໋. ສະເພາະຄ່າດອງອັນ ກໍຄື 20 ລ້ານດົງ. ແຕ່ວ່າຄ່າທີ່ເຂົາເຈົ້າເຊົ່າອັນນີ້ອີກ ອັນນ່າ ເຊົ່າ ຫຼືວ່າອາຫານພິເສດອັນນີ້ນະ ບັດເຊີນ ຫຼືວ່າທຽບເມີຍເພິ່ນເອີ້ນນີ້ນະ ພາສາຫວຽດເອີ້ນວ່າທຽບເມີຍ ພາສາລາວກໍເອີ້ນວ່າບັດເຊີນເນາະ. ຕ່າງຫາກອີກໄດ໋ອັນນີ້ນະ ອາຫານທີ່ເພິ່ນໃຫ້ແມ່ຄົວທາງຫວຽດນາມເພິ່ນເຮັດເມນູໂຕນີ້ຕ່າງຫາກອີກ. ໂອ້ ອາເກກຸ ອາເກກອຍ ເຊນາ ອາເກກຸ ອາເກໄມ ອາເກກອຍ. ໂອ້ ນະມຸນະໄດ້ ອາເກກັນ ປວນນະ. ໂອ້ ເຮົາຖາມວ່າລຸງເພິ່ນວ່າລູກຊາຍຈັກຄົນ ຫຼືວ່າມີແຕ່ຜູ້ດຽວແຫຼະ ຜູ້ທີ່ສ້າງຄອບຄົວແຫຼະ ແຕ່ວ່າລູກຍິງອີກມີສີ່ຄົນ. ເອົາ ໂອເຄ ຂອບໃຈ ຂອບໃຈກຳເອີ້ນ. ບັດນີ້ເຮືອນຄົວ ອ້າວ ຜູ້ໃດຍັງບໍ່ທັນຕື່ນນີ້ເຊັດໂລດ. ນີ້ທາງເຮືອນຄົວເດ້. ບັນຊວນ ເດີເກ ບັນຊວນ ນີ້ ບັນຊວນຕອນເຊົ້າ ສະບາຍດີຕອນເຊົ້ານະ. ເອົາ ໂອເຄ ໃກ້ແລ້ວ ອັນນີ້ຕອນເຊົ້າເລີຍ. ຄົມພາທຸກຄົນມາເບິ່ງ ມາຫຼິ້ນຢູ່ທີ່ປະເທດຫວຽດນາມ ທຸກຄົນເອີຍ ງານດອງເດີ ນ້ອງເອີຍ ນ້ອງແຊບໆ. ນີ້ ລຽບຮ້ອຍແລ້ວ ສຸກແລ້ວນີ້ ປຸງເປັນທີ່ລຽບຮ້ອຍແລ້ວເນາະ ປຸງແຕ່ງ ນີ້ ເອົາ ອັນນີ້ກໍອາຫານທີ່ແບບບ້ານໆ ບ້ານໆເລີຍ ຊົນເຜົ່າກະໂດ ຊົນເຜົ່າກະໄນ ອາຫານປະມານນີ້ເລີຍໄດ້ກິນເດ້. ແຕ່ວ່າອາຫານທຽບເມີຍ ຫຼືວ່າອາຫານບັດເຊີນທີ່ເຂົາເຈົ້າເຮັດນີ້ຕ່າງຫາກອີກ. ນີ້ ເນື້ອໝູ ເພິ່ນຕົ້ມເປັນທີ່ລຽບຮ້ອຍ ສຸກເປັນທີ່ລຽບຮ້ອຍແລ້ວ. ໄກ່ ໄກ່ ໂອ້ໂຫ ແຊບໆ ພີ່ນ້ອງເອີຍ. ມາໃນງານດອງຊົນນະບົດຫວຽດນາມ. ທາງນີ້ ສຳເລັດແລ້ວ. ລຽບຮ້ອຍບໍ່ນີ້ ປຸງແຕ່ງເປັນລຽບຮ້ອຍ. ອັນນີ້ເນື້ອໝູຫາກະຊື້ເພີ່ມບໍ່ມື້ກີ້ນີ້ເນາະ. ນີ້ ອັນໝໍ້ນີ້ແຕ່ໄທແຕ່ລາວ ອັນບໍ່ ແຕ່ຢວນແຍກກັນນະ. ອໍ ອັນນີ້ກໍເປັນພີ່ນ້ອງທາງຫວຽດນາມເບິດ. ຄົນລາວເຮົາກໍມີຢູ່ ແຕ່ເປັນພີ່ນ້ອງໃກ້ຄຽງກັນ. ຖ້າບໍ່ແມ່ນພີ່ນ້ອງເຂົາ ເຂົາເຈົ້າບໍ່ມາເດ້ ໃນງານນີ້. ແຕ່ອັນນີ້ເປັນພີ່ນ້ອງກັນເບິດເລີຍ. ເອົາ ອັນນີ້ຄົນລາວ ຄົນຫວຽດ. ລາວ ຄົນລາວ. ຄິດວ່າເຈົ້າເປັນຄົນຫວຽດ ບໍ່ແມ່ນບໍ່? ບໍ່. ເອົາ ເອົາ ນີ້ລະຄົນລາວ ນີ້ລະຄົນຫວຽດ. ອ້າຍນ້ອງຫວຽດເດ້ ພີ່ນ້ອງຫວຽດ. ອັນນີ້ພີ່ນ້ອງລາວເນາະ. ພາສາກະໄນກັບພາສາກະໂດກໍເວົ້າໃກ້ຄຽງ ແຕ່ວ່າປະມານເອົາ ເຂົ້າໃຈຢູ່ທຸກຄົນເອີຍ. ບາງຄຳສັບກໍເຂົ້າໃຈ ບາງຄຳສັບກໍບໍ່ເຂົ້າໃຈເລີຍ. ເຂົ້າໃຈ ແຕ່ວ່າບໍ່ເຂົ້າໃຈຫຼາຍ. ເຈັບຄໍເລີຍທຸກຄົນເອີຍ. ໂອ້ໂຫ ເຈັບຄໍໜັກ ເພາະວ່າມື້ວານນີ້ຄົມກິນນ້ຳຫວານ ມາງານດອງເພິ່ນ. ເຫຼົ້າຢາປາແປ້ງບໍ່ມີ ແຕ່ວ່າສິ່ງທີ່ງານດອງເພິ່ນມີກະນ້ຳຫວານ. ເອົາ ງານແຕ່ລະງານບໍ່ຄືກັນເນາະ. ຢາກໃຫ້ມັນຄືກັນກໍບໍ່ຄືໄດ໋ທຸກຄົນເອີຍ. ຕອນນີ້ໂມງ ຕອນນີ້ກໍຄື 7 ໂມງແລ້ວ. ໂອ້ໂຫ ລໍຖ້າເຈົ້າບ່າວເຈົ້າສາວ ກໍຍັງບໍ່ທັນໄດ້ມາ. ດຽວເຈົ້າບ່າວເຈົ້າສາວເພິ່ນມາແລ້ວກໍເຮົາຈຶ່ງເບິ່ງຕອນຕໍ່ໄປ. Dạ xin lỗi chị, hàng đây của mấy món chị? Ở đấy hả? Dạ. Ồ. Dạ, dạ. ເຮົາຖາມວ່າທັງໝົດອັນນ່າ ງານນີ້ປະມານຈັກເມນູ? ເພິ່ນວ່າ 20 ປາຍເມນູນະ. ໂອ້ ແມ່ຄ້າກໍຍິ້ມຫວານເນາະ. ໂອ້ ຢາກສຳພາດຫຼາຍກໍບໍ່ຮູ້ເນາະ. ເພິ່ນໜ້າຈະໝັກແຊ່ໄວ້ແຕ່ມື້ຄືນນີ້. ໂອເຄ. ເອົາ ເພິ່ນວ່າຂຶ້ນ ຂຶ້ນ ຂຶ້ນ ເອົາຂຶ້ນເລີຍ ເອົາຂຶ້ນ. ໂອ້ ເສີບແລ້ວນີ້. ກິນງານດອງແບບງ່າຍໆ ແບບຊີ້ເລີຍເດີທຸກຄົນເດີ. ຖ້າບໍ່ມີບັດເຊີນກະ ຢູ່ພຸ້ນຈະເປັນບັດເຊີນ ຖ້າບໍ່ມີບັດເຊີນກໍກິນແບບນີ້ງ່າຍໆ. ຫຼັງຈາກກິນເຂົ້າກິນນ້ຳກັນແລ້ວເດ້ ບາງຄົນກໍຢາກຢູ່ຕໍ່ກໍຢູ່ ບາງຄົນກໍຢາກເມືອກໍເມືອເດ້ ເມືອໄດ້. ເອົາ ອັນນີ້ງານແບບງ່າຍໆເລີຍນະ ເປັນກັນເອງເລີຍນະທຸກຄົນນະ ເນາະ. ນີ້ ມັນບໍ່ຄືທາງລາວເນາະ ທາງຫວຽດ. ເອົາ ກູມອດໄດ ຜູ້ສາວເພິ່ນວ່າ. ເອົາ ກູມອດແປວ່າຜູ້ສາວ ໄປແລ້ວຜູ້ສາວ. ເອົາ ຜູ້ສາວມາໃນງານດອງ. ໂອເຄ ເຂົ້າໜຽວ ມາເດີ ມາເດີ. ຢູ່ເມືອງຫວຽດລະກິນເຂົ້າຈ້າວ ຢູ່ເມືອງລາວກິນເຂົ້າໜຽວ ບໍ່ແມ່ນ. ຕອນນີ້ເຮົາກຳລັງກິນເຂົ້າເດີທຸກຄົນເດີເນາະ. ອັນນ່າ ຍັງແຕ່ບໍ່ທັນໄດ້ກິນ ກໍຄື 11 ໂມງພຸ້ນ ຄືບັດເຊີນທີ່ເພິ່ນເຮັດ ຫຼືວ່າທຽບເມີຍ. ແຕ່ວ່າງານເພິ່ນນີ້ເຮົາກິນກ່ອນແລ້ວບັດນີ້. ເອົ້າ ນີ້ກິນແຕ່ເຊົ້າ ແຕ່ເຊົ້າເລີຍເນາະ. ຊິມີລາບ ກ້ອຍໝູ ແລ້ວກໍກ້ອຍເນື້ອໄກ່. ເອົາ ທຸກຄົນ ເອົາ ນີ້ ມີພີ່ນ້ອງທາງຝັ່ງລາວເຮົາ ແລ້ວກໍທາງຫວຽດນາມແດ່. ດຽວເຮົາຊິໄປເບິ່ງທາງອັນນັ້ນ ທາງເຮືອນຄົວເພິ່ນນະ. ທາງນີ້ກໍມີຫຼາຍໂຊນ ຫຼາຍພີ່ນ້ອງລາວ ລາວກໍແບ່ງໄດ້ ອັນນີ້. ອ້າວ ຈັບໄປໃສ່ເນີ ຈັບໄປໃສ່ເນີ ຈັບໄປໃສ່ແບບວ່າກິນໃຫ້ອີ່ມໆແດ່. ເອົາ ເອົາ ໂອ້ ນີ້ເຕັມເລີຍ. ໂຢ ນີ້ມາໃສ່ຢູ່. ອໍ ເພິ່ນຄາຄໍແລ້ວກໍກິນນ້ຳແດ່ ເຮົາແລ້ວກໍຖາມ ມາ ມາ ມາພີ້ເດີ ເບິ່ງແມ່ຮ້າງກິນເຂົ້ານີ້ເດີ. ເຮົາລະຖາມຕັດເພິ່ນເລີຍວ່າອີ່ມແລ້ວບໍ່? ເອົາ ເພິ່ນກຳລັງກິນຢູ່ ກິນໃນງານດອງໄດ້ທຸກຄົນໄດ້. ອ້າວ ແຊບໆ ແຊບໆ. ນີ້ ບັດນີ້ເບິ່ງທາງເຮືອນຄົວເພິ່ນແດ່ ຈະເອ ເຢ ອ້າວ ກິນແຊບໆ ແຊບໆເດີ ຈ່າອຽມເນີ ຈ່າອຽມເນີ. ທາງເຮືອນຄົວເພິ່ນເດີ ເຕັມຊົນເຜົ່າກະໄນເລີຍເດ້ນະເນາະ. ປາກເວົ້າເຂົ້າໃຈແດ່ບໍ່ແດ່ເລີຍ ຂົມກໍໄດ້. ເອົາ ຕາມສະບາຍ ຊຸມເຮົາ. ນີ້ ແຕ່ວ່າທາງພຸ້ນແຫຼະ ໃກ້ຊິແລ້ວຄືກັນໄດ໋ເພິ່ນນະ ກໍໄດ້ ມັນມີຫຼາຍເມນູ ອັນນັ້ນ ເພິ່ນເຮັດບັດເຊີນນີ້ ຫຼືວ່າທຽບເມີຍ ທາງຫວຽດເອີ້ນ. ເອົ້າ ອີ່ໝາໂຈຢາຢະເນາະ ໂຈ ເມືອແລ້ວແມ່ເຖົ້ານີ້. ໂອ້ ເຫັນບໍ່ທຸກຄົນ ຍັງເຊົາໆຢູ່ເລີຍ ເຂົາເມືອແລ້ວ. ປະມານນີ້ໄດ໋ ໝູໂຕໜຶ່ງ ໝູບັກໃຫຍ່ເພິ່ນກິນນະ ເນົາຫຼາຍແຕ່ເນາະ. ໂອ້ ອັນນີ້ລູກສາວເນາະ ລູກສາວລຸງເພິ່ນ. ນີ້ວ່າຫຍັງເລະຈິຈານະ? ອ້າວ ເພິ່ນບໍ່ທັນໄດ້ກິນເຂົ້າ ຈັກໜ້ອຍເພິ່ນກິນເນາະ ລຸງເພິ່ນ. ເອົາ ບັດນີ້ເຮົາປັ່ນເຂົ້າປັ່ນນ້ຳກ່ອນທຸກຄົນ ສິ່ງທີ່ຂາດບໍ່ໄດ້ເວລາງານໃດກະຢ່າ. ນີ້ຊຸບເປີຮອດ ເອົາ ເຮົາວ່າຊິປັ່ນເຂົ້າປັ່ນນ້ຳກ່ອນເດີທຸກຄົນເດີ. ເອົາ ຊຸມເຮົາກິນເຂົ້າເປັນທີ່ລຽບຮ້ອຍ. ເອົາ ຂອບໃຈ ຂອບໃຈ. ເພິ່ນເອົາໃຫ້ຕົວນີ້ກ່ອນ ເຫຼົ້າຢາປາແປ້ງ ເຮົາບໍ່ກິນ ແຕ່ວ່າກິນຕົວນີ້ເອົາທຸກຄົນເນາະ ຊຸບເປີຮອດ. ບາງຄົນກໍວ່າ ໂອ້ ເວລາງານດອງນີ້ຄືບໍ່ມີນ້ຳດື່ມນະ. ເຮົາຕ້ອງເຂົ້າໃຈແຕ່ລະທີ່ແຕ່ລະບ່ອນມັນບໍ່ຄືກັນເນາະ. ຖ້າວ່າຢູ່ບາງບ້ານ ບາງບ່ອນ ບາງປະເທດ ເຂົາເຈົ້າກໍຊິມີນ້ຳຕຸກນ້ອຍ ແມ່ນບໍ່ທຸກຄົນ? ໃຫ້ແຕ່ລະຄົນ ແຕ່ລະຄົນຢາຍເນາະ ເປັນຕຸກ. ຖ້າເປັນຢູ່ລາວເຮົາກໍຊິເປັນນ້ຳຫົວເສືອເນາະ ຢາຍ. ອັນນີ້ມີນ້ຳຊາ ແລ້ວກໍມີນ້ຳຮ້ອນເນາະ ຫຼືວ່ານ້ຳອຸ່ນ ພໍໄດ້ກິນກາເຟ ກິນຊາ. ແຕ່ວ່າອັນນີ້ຄືນ້ຳທຸກຄົນສາມາດດື່ມໄດ້ ກິນໄດ້. ນີ້ຈະເປັນຕຸກໃຫຍ່ເລີຍນີ້. ນ້ຳສະອາດທີ່ເພິ່ນຊື້ເນາະ. ໂຕນີ້ໄດ໋ ນ້ຳແບບນີ້ໄດ໋ ງານດອງເພິ່ນ. ເຮົາເຂົ້າໃຈຢູ່ ງານດອງເຂດຊົນນະບົດ ເພາະວ່າເຮົາເປັນຄົນຊົນເຜົ່າ ເຮົາເຂົ້າໃຈທຸກຄົນເລີຍເນາະ. ທຸກຄົນກໍວ່າ ໂອ້ ງານດອງອີ່ສັງ ຄືວ່ານ້ຳອີ່ຫຍັງກໍບໍ່ມີ ເຫຼົ້າເບຍກໍບໍ່ມີ. ເຮົາຕ້ອງເຂົ້າໃຈວ່າແຕ່ລະງານບໍ່ຄືກັນ. ເອົາ ດຽວເຮົາຊິລົງໄປເບິ່ງຢູ່ລຸ່ມອີກທຸກຄົນເນາະ. ທາງນີ້ຄືເພິ່ນກິນເຂົ້າກິນນ້ຳເປັນທີ່ລຽບຮ້ອຍເນາະ. ບາງຄົນກໍຢາກກັບ ຢາກເມືອເຮືອນຊານບ້ານຊ່ອງຂອງຕົວເອງ ກໍກັບໄດ້ແລ້ວໄດ໋ບາດນີ້ເນາະ. ແຕ່ວ່າຖ້າຜູ້ໃດຢາກເບິ່ງເຈົ້າສາວເຈົ້າບ່າວມາອີກ ປະມານ ບໍ່ຮູ້ວ່າຈັກນາທີຈັກຊົ່ວໂມງ ກໍປະມານ 8 ໂມງ ຫຼື 9 ໂມງ ກໍບໍ່ກາຍ 9 ໂມງ ເຈົ້າບ່າວເຈົ້າສາວກໍຊິມາເນາະ. ເຮົາກໍຊິລໍຖ້າເບິ່ງເຈົ້າບ່າວເຈົ້າສາວກ່ອນທຸກຄົນເອີຍ. ໄປ ລົງໄປລຸ່ມກ່ອນ. ເອົາມາແນ່ ຢ່າສັນແຕ່ ນີ້ ຜູ້ບັນດາແມ່ຍິງ ແຕ່ອອຣັບ ປ້າຂ້າງບ້ານໄປເບິດແລ້ວ. ພໍດີກ້ອງມາແລ້ວຄົນປົບເບິດເລີຍນີ້ນະ. ຄືເພິ່ນວ່າໄດ້ປ້າຂ້າງບ້ານ ເມື່ອຊຸມກັນຢູ່ນຳກັນກະໂຊກັນແຫຼະບາດນີ້. ເອົາ ແລ້ວກໍໂຕນີ້ຈະເປັນນ້ຳທີ່ເພິ່ນໃສ່ ແຕ່ວ່າເປັນນ້ຳໂປ້ມໃດ໋ ນ້ຳບາດານເອົາໃດ໋ ບໍ່ມີນ້ຳປະປາຢູ່ຊົນນະບົດຢູ່ເຂດນີ້. ແລ້ວເດ້ ທາງລຸ່ມນີ້ເພິ່ນກໍກິນເຂົ້າ ເມື່ອກີ້ກິນເຂົ້າຢູ່ນີ້ເລີຍເດ້ທຸກຄົນ. ນີ້ເປັນນ້ຳສະອາດທີ່ເພິ່ນໄປຊື້ເນາະ ເປັນກະຕຸກ ເປັນກະຕຸກແບບນີ້ເລີຍ ກະຕຸກໃຫຍ່ ແລ້ວເພິ່ນຄືຊິຫິ້ວໃສ່ອັນນ່າ ກະຕຸກໃຫຍ່ແບບນີ້ ແລ້ວກໍໃສ່ຈອກ. ໂອ້ໂຫ ມັນກະຄືວ່າແຫຼະ ມັນກະສະອາດແນ່ແຫຼະ ບໍ່ແນ່ແຫຼະເນາະ. ນີ້ ຜູ້ໃດຢາກກິນກະຈອກກະຢູ່ນີ້ເນາະ ຈອກນ້ຳ ຄືນ້ຳສະອາດ. ແຕ່ວ່າສິ່ງທີ່ມັນສະອາດກໍຄືໂຕນີ້ແຫຼະ ເຮົາກ້າເວົ້າກໍຄືເພິ່ນເປັນລຸງເຮົາແດ່ ເປັນພີ່ນ້ອງເຮົາແດ່ທຸກຄົນ. ໂອ້ ບັນຊວນ ບັນຊວນ ນີ້ ອັນນີ້ຄືເຈົ້າບ່າວເຈົ້າສາວແຫຼະ. ນີ້ຍິ້ມເປື່ອຍໆເລີຍ ນີ້ ຍ່າຍິ້ມໃຫ້ໄດ້. ໂອ້ຍ ມາບັນຊວນເຈ້ ເຈົ້າບ່າວໄດ໋ນີ້ນະ. ອັນນີ້ຄືເຈົ້າສາວ ເພິ່ນໃສ່ຊຸດແບບຊົນເຜົ່າກະໄນເລີຍນີ້. ເອົາ ຂຶ້ນເຮືອນ ຂຶ້ນເຮືອນ ຕ້ອນຮັບລູກໃພ້ເດີ ແມ່ຍ່າເອີຍ ລູກໃພ້ມາແລ້ວ. ແມ່ເຖົ້າເອີຍ ລູກໃພ້ມາແລ້ວ ແມ່ເຖົ້າແກ້ວ ວ່າຊັ້ນ. ນີ້ ລູກໃພ້ເພິ່ນມາແລ້ວ ຂຶ້ນເຮືອນເລີຍ. ໂອ້ ຕອນນີ້ໄດ້ຈັກໂມງວະ ເຮົາລໍຖ້າເບິ່ງເຈົ້າສາວ. ໂອ້ ພໍດີ 8 ໂມງປາຍເນາະ. ຂຶ້ນ ຂຶ້ນ ຂຶ້ນລະ. ໂອ້ ສີຜິວຂະເຈົ້າຂາວເດ້ເນາະ ທາງນີ້. ໂອ້ໂຫ ນີ້ຄືເຈົ້າສາວເນາະ. ໂອ້ ເຈົ້າບ່າວເມື່ອກີ້ເຮົາເຫັນແລ້ວເດ້ທຸກຄົນເດ້ເນາະ. ນີ້ ໄປພຸ້ນແລ້ວ. ໂອ້ ເພິ່ນກຳລັງກິນເຂົ້າກິນນ້ຳຢູ່ນີ້. ໄປແລ້ວ ນີ້ແມ່ຍ່າຕ້ອນຮັບລູກໃພ້ໄດ໋. ຫັ້ນເດ ຍິ້ມເປື່ອຍ ຍິ້ມເປື່ອຍແຫຼະ. ແມ່ຍ່າຮັບລູກໃພ້. ນີ້ຕອນນີ້ກຳລັງກິນເຂົ້າກິນນ້ຳຢູ່ ທາງນີ້ກໍໄດ້ ຜູ້ຫາກະມາກໍເອົາເຂົ້າເອົານ້ຳ ແຕ່ງພາເຂົ້າພານ້ຳໃຫ້ກິນແລ້ວບັດນີ້. ໂອ້ ເພິ່ນຈະໃສ່ຊຸດອັນນ່າ ຊົນເຜົ່າກະໄນເລີຍເນາະ ປະມານນີ້ເດ້ເນາະ. ໂອ້ ເຈົ້າສາວນີ້ມີຊຸດເປັນທີ່ລຽບຮ້ອຍໄດ໋. ໂອ້ໂຫ ຊຸດງາມເນາະ. ໂອ້ ຊຸດງາມເລີຍ. ອັນນີ້ຄືເຈົ້າສາວເຂດຊົນນະບົດໃນຫວຽດນາມເດີທຸກຄົນເດີ. ໂອ້ໂຫ. ໄປ ໄປ ຢຽບໄປເລີຍ. ເອົາ ເອົາ ເອົາ. ເຈົ້າບ່າວເຈົ້າສາວຖ່າຍຮູບ. ອຶບ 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 ມັນເຂົ້າກັບບັນຍາກາດ ຄືວ່າຫຼິ້ນເພງລາວເຮົາເນາະ. ໂອ້ ນີ້ຜູ້ແປງໃຫ້ ໂຄດ ໂຄດເພິ່ນໃດ໋. ເພິ່ນຕົບແຕ່ງໃນດັກນີ້. ນີ້ ທາງພໍ່ເຖົ້າ ແມ່ເຖົ້າ ພໍ່ປູ່ແມ່ຍ່າ ມາຢືນຖ່າຍຮູບນຳກັນບັດນີ້. ໂອ້ໂຫ ໂຄດ ໂຄດ ສຸດຍອດເລີຍ. ນີ້ ທາງພໍ່ເຖົ້າພຸ້ນໃດ໋ ແນ່ ຍິ້ມໃດ໋ ຍິ້ມໆແນ່ ຈັງໆເດີ. ສຸດຍອດເລີຍທຸກຄົນເນາະ. ອາຫານເມນູທີ່ເພິ່ນເຮັດນີ້ ກໍຊິມີອັນນ່າ ຜັກນອກ ແລ້ວມີໄກ່ທີ່ເພິ່ນທອດເນາະ ໄກ່ທອດ ແລ້ວກໍມີເຂົ້າຈີ່ ໜ້າຮັບປະທານ ໜ້າກິນ ໜ້າກິນທຸກຄົນ ແລະ ມີໝາກໄມ້ຢູ່ໃນໂຕະນີ້ເນາະ. ເອົາ ແລ້ວກໍມີອັນນ່າ ກ້ອຍອີກເດ້ ຄືກ້ອຍດິບເລີຍເພິ່ນເຮັດ ແຕ່ວ່າເປັນເມນູແບບຫວຽດນາມເຮັດ ບໍ່ຄືລາວເຮົາເຮັດ. ເອີ ມາເປັນແຖວແມ່ນບໍ່? ມາງານບໍ່? ມາງານບໍ່? ມຶງເນີ ແຊເນີ. ເຮົາວ່າລະວັງເດີ ລົດຈັກເດີ. ອໍ ກໍໄປງານໝົດເລີຍນີ້. ອໍ ດຽວນີ້ເພິ່ນມາແລ້ວ. Thì những người thực hiện chương trình của chúng tôi ngày hôm nay xin được ເຂົ້າງານ ເຂົ້າງານແລ້ວນີ້ ເພິ່ນມາງານແລ້ວ. Cô dâu và chú rể xin được trân trọng kính mời các quý con cơ chúa và các quý vị quan khách nam thanh nữ tú chúng ta đang có về đây để tham dự và chúc mừng hạnh phúc ເຕັມເລີຍທຸກຄົນເອີຍ ເຕັມເລີຍ. Của lứa đôi và còn ít phút nữa sẽ được diễn ra. Thì ngay bây giờ đây, những người thực hiện chương trình xin được trân trọng kính mời toàn thể. ເພິ່ນມາງານແລ້ວ. ເອົາ ທາງໜ້າເພິ່ນຊິໃສ່ເປັນບັດເຊີນໄດ໋ ຫຼືວ່າທຽບນັ້ນເອງ. ສຸດຍອດ. ງານດອງຊົນນະບົດຫວຽດນາມນີ້ ເຂົາເຈົ້າບໍ່ມີໜາມຢູ່ຕໍ່ໜ້າໂຕະໄດ໋. ນີ້ຄັບ ແຕ່ງໂຕຫຼໍ່ແທ້. ດົນຕີກໍເລີ່ມມາ ເຂົ້າໄປບັນຍາກາດເລີຍ. ສຽງຂອງເຂົາເຈົ້າຄືສຽງເພງມັນດັງເນາະ. ຜູ້ຫຼິ້ນກີຕາ ຜູ້ຫຼິ້ນກອງ ຄີບອດກໍໄດ້ ບໍ່ໄດ້ຍິນຫຍັງເລີຍທຸກຄົນ. ເອົາ ມາທາງນີ້ແດ່. ທັງຄົນທີ່ເຮົາຮູ້ຈັກ ແລະ ຄົນທີ່ເຮົາບໍ່ຮູ້ຈັກເນາະ. ເອົາ ເຂົາເຈົ້າມາງານນີ້ ເອົາ. ເພິ່ນໄກ່ເດ້ບັດນີ້. ເອົາ ໝູນ ເບິ່ງ ເພິ່ນບອກວ່າເຂົ້າ ເອົາ ກໍຕາມສະບາຍ. ແມ່ຄົວເພິ່ນຮັບໃຊ້ແລ້ວບັດນີ້ເນາະ. Nhất của lứa đôi. Thì ngay bây giờ đây xin mời toàn thể quý vị chúng ta cùng nhau hãy lắng đọng giây lát để hiệp ý cùng chúng tôi trong sự cầu nguyện, để chúng ta cùng nhau dâng lên chương trình cho sự tể trị của ba ngôi Đức Chúa Trời. Và kính như là cảm ơn những phần thưởng của Ngài đã dành sẵn cho chúng ta trong buổi trưa ngày hôm nay. Vâng, kính thưa quý vị, theo lời mời trân trọng từ gia đình, chúng tôi xin được trân trọng kính mời quý ông bà Adi, trưởng điểm nhóm Sung sẽ cùng tiến lên sân khấu để dâng lên những lời cầu nguyện trong buổi trưa ngày hôm nay ạ. Vâng, xin được trân trọng kính mời. ແຂກຄົນກຳລັງກິນເຂົ້າກິນນ້ຳ. ໄປງານນີ້ມີແຕ່ລົດຈັກເລີຍ. ເຮົາເຫັນລົດໃຫຍ່ທີ່ເຂົາເຈົ້າໃສ່ນັ້ນຈະເປັນລົດຂອງຕາກ້ອງເນາະ. ສ່ວນຫຼາຍເລີຍເພິ່ນຊິໃສ່ເປັນລົດຈັກເນາະ ຫຼືວ່າມໍເຕີໄຊນັ້ນເອງນີ້ ເຕັມເລີຍລົດຈັກນະ. ານດອງປະເທດຫວຽດນາມ ສຸດຍອດ. ບໍ່ມີຄຳວ່າຜູກຄໍຕໍ່ແຂນເດີທຸກຄົນ ເຂົາເຈົ້າບໍ່ໄດ້ຜູກຄໍຕໍ່ແຂນ ແຕ່ວ່າເຂົາເຈົ້າບໍ່ມີນ້ຳ ສະໂນເດີໄງ ເດີງ່ອຍເລີຍ ເດີງູລະງຶງຕັນບອນກະແກັດເລີຍ. ເຂົາເຈົ້າບໍ່ມີນ້ຳດື່ມເນາະ ແຕ່ວ່າມີແຕ່ຊູເປີຮອດ ອີມາຣຽວລະ ເລີຍ ເບຍລະ ເອົາເລີຍ. ໂອ້ ບໍ່ມີເຫຼົ້າ ບໍ່ມີເບຍ ບໍ່ມີນ້ຳ ຖ້າວ່າເຂົາເຈົ້າຢາກກິນນ້ຳ ໄປກິນນ້ຳຢູ່ພຸ້ນເນາະທຸກຄົນ ກໍຄືຢູ່ເຮືອນເຂົາເຈົ້າຢູ່ພຸ້ນເນາະ. ໂອ້ໂຫ ກະແປກມາກເນາະ ແລະກໍບໍ່ມີຄຳວ່າຜູກຄໍຕໍ່ແຂນໃດເນາະ. Để chúng ta cùng nhau tham dự và chúc mừng hạnh phúc. Kính chúc cho cô dâu và chú rể trăm năm tình viên mãn, bạc đầu nghĩa phu thê. Kính thưa quý vị, tình yêu cũng đã lên ngôi, hạnh phúc thì đã chín muồi. Thì những người thực hiện chương trình của chúng tôi ngày hôm nay cũng xin được long trọng tuyên bố lễ mừng đại tiệc chúc mừng hạnh phúc Văn Đại và Thị Bít xin phép được bắt đầu. Wow, rất là tuyệt vời quý vị ơi. Vâng, và ngay bây giờ đây xin mời đại diện của chúng ta ngày hôm nay sẽ cùng tiến từng bàn để chúng ta cùng nhau có một tấm ảnh lưu niệm cùng với quý vị quan khách trong buổi trưa ngày hôm nay ạ. Vâng, xin được trân trọng kính mời. ພິທີເສັດເປັນທີ່ລຽບຮ້ອຍໄດ້ບັດນີ້ນະ ແລ້ວແລ້ວເດ້ທຸກຄົນ. ອັນນີ້ຄືພິທີແຕ່ງງານເຂດຫວຽດນາມໃດ໋ ມັນກະແຕກຕ່າງກັບເຂດເຮົາ. ອ້າວ ລຽບຮ້ອຍແລ້ວບາດນີ້ ລົງຈາກເວທີໄດ້. ໂອ້ ແປກຫູແປກຕາສຳລັບຄົນຊົນເຜົ່າກະໂດ ບໍ່ເຄີຍເຫັນເນາະ ຫາກະເຫັນຄັ້ງແລກເນາະ. ປາໂທ້ ບັດນີ້ເຂົາໄປແຕ່ລະໂຕະ ແຕ່ລະໂຕະໄປຖ່າຍຮູບເນາະ. ອັນນີ້ຄືພິທີກຳເພິ່ນນະ. ໂອ້ ໄປແຕ່ລະໂຕະ ແຕ່ລະໂຕະຖ່າຍຮູບເລີຍນີ້ ແລ້ວກະຍົກຈອກເນາະ. ຢູ່ໃນຈອກນັ້ນເພິ່ນບໍ່ກິນເບຍ ບໍ່ກິນເຫຼົ້າ ແຕ່ມັນມີນ້ຳຫວານ. ໂອ້ ລຽບຮ້ອຍ. ອັນນີ້ຄືໂຕະສຸດທ້າຍເດ້ເນາະ ໂຕະສຸດທ້າຍແລ້ວທີ່ເພິ່ນຖ່າຍຮູບ. ບາງທີທາງພີ່ນ້ອງຝັ່ງໄທ ຫຼືວ່າຢູ່ລາວເຮົາ ຢູ່ເມືອງ ຢູ່ແຂວງໃດທີ່ມີແບບນີ້ ຄອມເມັນໄດ້ເດີທຸກຄົນເດີ. ຜົມບໍ່ເຄີຍເຫັນເນາະ ກະເລີຍແປກຫູແປກຕານະ ງານແຕ່ງແບບນີ້. ແຕ່ນີ້ແຫຼະ ເຮົາໄປຫຼາຍບ່ອນ ເຮົາຈະໄດ້ເຫັນຫຼາຍບ່ອນເນາະ. ຂໍຂອບອົກຂອບໃຈທຸກຄົນຫຼາຍໆ ທີ່ໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນເນາະ ວິຖີຊີວິດ ງານແຕ່ງ ຫຼືວ່າງານດອງເຂດບ້ານເພິ່ນເນາະ ຫຼືວ່າ ສສ ຫວຽດນາມນັ້ນເອງທຸກຄົນ. ຜົມກະແປກຫູແປກຕາເນາະ ບໍ່ເຄີຍເຫັນເນາະ. ເລື່ອງຊົນນະບົດເຮົາກະເຄີຍໄປເຄີຍມາຢູ່ ແຕ່ວ່າງານດອງເຂດຊົນນະບົດຫາກະເຫັນສອງເທື່ອນີ້ແຫຼະນະ. ແຕ່ວ່າອັນນີ້ຄືຄົນຫວຽດເລີຍໄດ໋ເນາະ ຄົນຫວຽດ 100% ກະຫາກະເຫັນຄັ້ງແລກໃນຊີວິດ. ກະໃນງານຄົນຫວຽດນີ້ ຂະເຈົ້າບໍ່ໄດ້ມີຄຳວ່າຜູກຄໍຕໍ່ແຂນ ພິທີກຳຄືທຸກຄົນເຫັນເນາະ ການຍິນນ້ຳ ການຖ່າຍຮູບ ແຕ່ລະໂຕະແຕ່ລະບ່ອນນະ. ອັນນີ້ຄືພິທີເພິ່ນການແຕ່ງງານເຂດຊົນນະບົດຫວຽດນາມ. ແລະກໍສິ່ງທີ່ແປກກວ່ານັ້ນກໍຄື ເວລາງານນັ້ນ ຂະເຈົ້າບໍ່ເຫັນນ້ຳເນາະ ນ້ຳກິນຢູ່ໃນໂຕະ. ຖ້າວ່າມັນຄາຄໍຄາຫຍັງນີ້ ເຮົາບໍ່ຮູ້ຊິເຮັດແນວໃດແຫຼະເນາະ ສົມມຸດນະ. ອັນນີ້ຄືເຮົາເຫັນໃນງານເພິ່ນເນາະ ເພິ່ນບໍ່ໄດ້ມີນ້ຳໃຫ້ແຂກຄົນກິນເນາະ ແຕ່ວ່າເພິ່ນມີການຖ່າຍຮູບຖ່າຍຫຍັງຫຼາຍໆຢ່າງ. ແຕ່ວ່າເລື່ອງອັນນ່າອື່ນນີ້ເຮົາບໍ່ເຫັນເນາະ ຜູກຄໍຕໍ່ແຂນ. ສຳລັບໃນຄລິບນີ້ກໍຂໍສິ້ນສຸດພຽງເທົ່ານີ້ທຸກຄົນ ໃນການມາຫຼິ້ນມາງານແຕ່ງຊົນນະບົດຫວຽດນາມ ຈະເປັນພີ່ນ້ອງເນາະ ລຸງຂອງພໍ່ອາວເພິ່ນຢູ່ນີ້ນະ ຢູ່ນີ້ຈະເປັນບ້ານເກີດ ອັນນ່າ ແມ່ຂອງຄຸຍຄົນມັກເລາະໃດ໋. ຄືທາງພໍ່ເຖົ້າແມ່ເຖົ້າຂອງຄຸຍຄົນມັກເລາະ. ຖ້າຊິເວົ້າລວມແລ້ວ ຄຸຍຄົນມັກເລາະລາວເປັນຄົນລູກຊອດເນາະ ລູກຊອດຫວຽດ ແລ້ວກະລາວ ປະມານນີ້. ແຕ່ວ່າຢູ່ບ້ານເພິ່ນນີ້ເປັນຊົນເຜົ່າກາໄນ ແລ້ວກະເອົາກັນເປັນຊົນເຜົ່າກາໄນ ຢູ່ເມືອງອີ່ຫຍັງວະ ລືມແລ້ວທຸກຄົນ ແຕ່ວ່າຢູ່ແຂວງກົງຈິ ເມືອງຫົວເນາະ ຢູ່ແຂວງກົງຈິ ເມືອງຫົງຫົວ ບ້ານສຸງນະ. ໂອເຄທຸກຄົນ ຄລິບນີ້ຂໍທຸກຄົນຢູ່ດີມີແຮງ ຂໍໃຫ້ທຸກຄົນລ່ຳລວຍເນາະ ສຸຂະພາບແຂງແຮງ. ງານເພິ່ນເຮົາຊິເຫັນເພິ່ນເອົາແຕ່ລົດຈັກ ບໍ່ເຫັນລົດໃຫຍ່ລົດອີ່ຫຍັງເນາະ ເພິ່ນມາງານ. ເອົາ ບ້ານເພິ່ນກະໃຊ້ລົດຈັກຫຼາຍກວ່າລົດໃຫຍ່. ໂອເຄທຸກຄົນ.